ຜູ້ຄວບຄຸມການແຂ່ງຂັນ ທ່ານ ນິຕາ ທັດສະນີທອນເນາະ. ຜູ້ປະເມີນກຳມະການ ທ່ານ ວັດສະດີ ແສງອິນທະວົງ. ຖືວ່າກຳມະການໃຫ້ສັນຍານເປົ່າໝາກບີດເນາະ ຫຼິ້ນເປັນຈຳປາສັກ. ໝາຍເລກ 17 ແຕ່ວ່າ ສໍລະສັກ ຍັງອ່ານກິນ. ມາເບິ່ງຄືນຈັງຫວະນີ້ ໂອ້ ຖືວ່າ ສໍລະສັກ ນີ້ອ່ານເກມໄດ້ມາ ເປີດອອກໄປທາງແດນໜ້າ ເປົ້າໝາຍຢູ່ທີ່ກວຍເຈັງ ກວຍເຈັງພັກບານໄດ້ຈັງຫວະແລກ ເປີດມາໃຫ້ກັບໝາຍເລກ 77 ໝາຍເລກ 77 ໝາຍເລກ 77 ເປີດເຂົ້າໄປ ຍັງບໍ່ຜ່ານ ບານຢູ່ທີ່ພິທັກ ພິທັກ ມາເບິ່ງ ກຳມະການໃຫ້ສັນຍານເປົ່າຫວີດ ສັ່ງຢ່າງນີ້ເປີດຂຶ້ນມາ ໂອ້ ຖືວ່າ ສໍລະສັກ ຍັງໄດ້ ມາເບິ່ງແຖວສອງ ເກັບຈັງຫວະສອງ ກໍຖືວ່າຍັງ ເອົາ ບານຢູ່ທີ່ໝາຍເລກ 10 ໝາຍເລກ 10 ອອກໄປທີ່ໝາຍເລກ ໂອກາດໄດ້ຈົບສະກໍ ມາເບິ່ງການແທງໃຫ້ລູກນີ້ ໂອ້ ຖືວ່າ ເອົາລູກນີ້ ກະຫຼິ້ນສັ້ນໆມາທີ່ພິທັກ ທີ່ກາງສະໜາມ ພິທັກແນມອອກໄປທາງດ້ານຊ້າຍ ທາງດ້ານ ຍົກເຂົ້າມາ ຖືວ່າ ສາມາດເປີດຂຶ້ນໄປໃຫ້ໝາຍເລກ 99 ໝາຍເລກ 99 ຕັດເຂົ້າໄປຈັງຫວະນີ້ ຖືວ່າມາເບິ່ງ ໂອ້ ຖືວ່າໄດ້ຊ້ຳສອງດາມ ຖືວ່າຍັງໜຽວເນາະ ສຳລັບຜູ້ຮັກສາປະຕູຂອງຈຳປາສັກອາເວເນຍ ຖືວ່າຍັງຢືນຕຳແໜ່ງໄດ້ດີ ໂອ້ ຖືວ່າໂອກາດໄດ້ໃສ່ຈໍ່ໆແລ້ວ ສຳລັບຊ້າງນ້ອຍ ຖືວ່າໄດ້ທັກທາຍແບບຈໍ່ໆ ແບບເນັ້ນໆໄປແລ້ວ. ມາເບິ່ງຄືນ ການຫຼຸດເຂົ້າໄປຂອງໝາຍເລກ 99 ມາເບິ່ງຄືນຕົງນີ້ ກີດາວອນ ຊ້ຳສອງດາບ ຖືວ່າຍັງຢືນຕຳແໜ່ງໄດ້ດີສຳລັບ ສັງວ່າເສຍບານໃຫ້ກັບຊ້າງນ້ອຍ. ເອົາ ອະນຸສອນ ອະນຸສອນໄດ້ໃສ່ເນັ້ນໆ ຈັງຫວະນີ້ ຖືວ່າສັ່ງຢ່າງດີ ຈັງຫວະຂອງຊີບີລົ້ມລົງໄປ ແຕ່ວ່າກຳມະການບອກວ່າບໍ່ຟາວ. ຂອດເຂົ້າມາເນັ້ນໆ ລູກນີ້ ໂອ້ຍ ເປັນສົມໃຈເນາະ ຂຶ້ນບໍ່ເຖິງ ເປັນກວຍເຈັງກັບອະນຸສອນ ອະນຸສອນໝາຍເລກ 7 ເອົາ ອະນຸສອນໄດ້ຫຼຸດເຂົ້າໄປ ອະນຸສອນໄດ້ເປີດເຂົ້າມາເນັ້ນໆ ໂອ້ຍ ຈັງຫວະດີຖື ຍັງເປັນບານຂອງຈຳປາສັກ ຍອດມາທີ່ສັງຍັງລີ ສັງຍັງລີສາດຍາວຂຶ້ນມາ ເພື່ອເປັນບານ ຈຳປາສັກໄດ້ໂຕ້ຂຶ້ນມາອີກ. ເອົາ ຖືວ່າຝົນນີ້ກະເນາະ ບິວອັບກັນຂຶ້ນມາຢູ່ທີ່ໜ້າປະຕູ ຜ່ານມາທີ່ໝາຍເລກ 11 ທາກາສຸ ທາກາສຸແທງມາຈັງຫວະນີ້ ກວຍເຈັງ ຖືວ່າຍັງເປັນສອນຫຼອດມາເອງ ວິດໄປແລ້ວສອງ ເປີດມາຈັງຫວະນີ້ ກີດາວອນ ໂອ້ ຖືວ່າຍັງມີພອນພະຈັນເນາະ ສັງຍັງດີ ປາດອອກມາລູກນີ້ຖືກຊ້ຳ ໂອ້ ແຕ່ວ່າໄປຖືກທິມກັນເອງ ເອົາ ຍັງບໍ່ທັນວິດເຂດອັນຕະລາຍ ເປັນ ໂອ້ ບຸກຂຶ້ນມາທີ່ພູຫຼວງ ພູຫຼວງໃຫ້ມາທີ່ໝາຍເລກ 77 ໝາຍເລກ 77 ໄດ້ກະຊາກເຂົ້າໄປ ເປີດຍ້ອນກັບມາ ເອົາ ແຖວສອງ ເປັນທາກາສຸ ຖືວ່າໝາຍເລກ 77 ໄດ້ຂອດເຂົ້າໄປເນັ້ນໆເນາະ ຈີອອນລີ ໝາຍເລກ 10 ກັບ 11 ກຳມະການໃຫ້ສັນຍານເປົ່າໝາກຫວີດຫຼິ້ນ ເປັນທາກາສຸຍິງເລີຍລູກນີ້ ໂອ້ ຖືວ່າຂອງ ມາເບິ່ງຄືນຈັງຫວະນີ້ ລູກໄຟຂອງທາກາສຸ ຖືວ່າຍັງຫຶກ ພູຫຼວງແນມເຂົ້າມາໜ້າປະຕູ ຜູ້ຫຼິ້ນຈຳປາສັກຈະປະທ້ວງວ່າບານຖືກແຂນ ບານທີ່ກູເຈັງ ໂອ້ຍ ກູເຈັງ ມາເບິ່ງຄືນຈັງຫວະເປີດເຂົ້າມາລູກນີ້ວ່າຖືກຫຼືບໍ່ ຖືວ່າເປັນບ່ອນບໍ່ຊັດເຈນເນາະ ຖືວ່າໄປຕຳເອິກເນາະ ຕຳເອິກຂອງຜູ້ຫຼິ້ນ ງານຂອງກຳມະການ ເປັນກວຍເຈັງ ໂອ້ ຢູ່ ເປີດຂຶ້ນມາຍາວໆ ກິດຕິສັກ ເປີດມາຈັງຫວະນີ້ໃຫ້ກັບໝາຍເລກ 23 ໝາຍເລກ 23 ແຕ່ວ່າ ມາເບິ່ງຄືນຈັງຫວະປະທະກັນລູກນີ້ ຖືວ່າກຳມະການບອກວ່າເປັນໄລ່ ບານທີ່ກວຍເຈັງ ກວຍເຈັງຫັກຫຼົບມາສາມ ໃຫ້ມາທີ່ໝາຍເລກ 77 ໝາຍເລກ 77 ຍັງບັງບານໄວ້ ໃຫ້ມາທີ່ໝາຍເລກ 10 ໝາຍເລກ 10 ເງືອດຈັກຍິງ ຍັງບານຍັງເປັນຂອງກວຍເຈັງ ກວຍເຈັງມາທີ່ໝາຍເລກ 77 77 ຍິງຈັງຫວະນີ້ ຖືວ່າໄປຊື່ທີສອງນີ້ ເປັນທາງຈຳປາສັກໄດ້ບຸກເຂົ້າໃສ່ເນາະ ເຈົ້າບ້ານ. ທາງຊ້າງນ້ອຍຕ້ອງໄດ້ຕັ້ງຮັບເນາະ ສຳລັບເປີດເຂົ້າມາ ໄດ້ທັກທາຍໄປກ່ອນ. ມາເບິ່ງກັນວ່າຈະມີລູກສູດແນວໃດ. ໂອ້ ຈະເປັນການເປີດໂຄ້ງໆເຂົ້າໄປ ສັງຢາງລີ ຖືວ່າຖືກ ມາເບິ່ງຄືນ ເປີດເຂົ້າໄປລູກນີ້ກໍຖືວ່າສັງຢາງລີ ໝາຍເລກ 11 ທາກາສຸ ເປີດເຂົ້າໄປລູກນີ້ ຍັງຕິດຂອງ ສໍລະສັກ. ແຖວສອງຍັງເປັນຂອງຈຳປາສັກ. ຈອງບູຊອຍຂາເຂົ້າໄປ ຖືວ່າຍິງເລີຍ ຈະໄປຕິດບລັອກ. ທາກາສຸຈະປ່ຽນຈາກຮັບເປັນບຸກ. ທາກາສຸແລກມາຍາວໆ ມາເບິ່ງມັນວ່າ ສໍລະສັກ ສໍລະສັກ ໂອ້ ຖືວ່າເພື່ອກະກຽມລົງສະໜາມ. ເອົາ ບານຢູ່ທີ່ໝາຍເລກ 11 ທາກາສຸ ທາກາສຸຍິງລູກນີ້. ຊ້າງນ້ອຍໄດ້ເປີດອອກມາ ແສງລາວີ ແສງລາວີໂຍນເຂົ້າໄປທີ່ກາງ ໄປ ເອົາ ຊ້າງນ້ອຍໄດ້ສວນຂຶ້ນມາ ບານຢູ່ທີ່ອະນຸສອນ ອະນຸສອນເປີດລຽບໆເຂົ້າມາ ຍັງດີທີ່ມີໂຕສອດໂຕຊ່ວຍເນາະ ສຳລັບຈຳປາສັກ ຍັງມີສະກັດໄວ້ກ່ອນ. ຖ້າຫຼຸດໄປລູກນີ້ ມີໂອກາດເປັນປະຕູເນາະ. ມາເບິ່ງຄືນ ເພາະວ່າມີໂຕຜູ້ຫຼິ້ນຂອງຊ້າງນ້ອຍ ເປີດໂດ່ງໆຂຶ້ນມາ ສັງຢາງລີກໍທຸບອອກມາໄດ້ ຊ່ວງໄລຍະ. ເອົາມາທີ່ອະນຸສອນ ອະນຸສອນໃຫ້ມາລູກນີ້ ຖືວ່າເລິກໄປເຂົ້າມືອະນຸສອນ ອະນຸສອນຈະແຫວກໄປຄົນດຽວລູກນີ້. ບານກັບຕັນທີມ ກັບຕັນທີມຍັງຖືວ່າຍັງຍອດຢ້ຽມເນາະ ສຳລັບກອງຫຼັງຂອງຈຳປາສັກ ຖືວ່າຍັງຍອດຢ້ຽມ ຖືວ່າ ເອົາ ເປີດສວນມາ ຄືບານຢູ່ທີ່ໝາຍເລກ 77 77 77 ໄດ້ດວນກັບກອງຫຼັງ ຫັກມາສາມ ຍິງລູກນີ້ ຖືວ່າຍັງມີບລັອກຂອງສໍລະສັກເນາະ ຍັງການບາດເຈັບ. ມາເບິ່ງຂອງດອງວູ ດອງວູຫັກມາສອງ ໄປຕິດຕີນຂອງສໍລະສັກເນາະ ຖືວ່າຍັງຢືນຕຳແໜ່ງໄດ້ດີ ເຊບດ້ວຍຕີນລູກນີ້. ສຳລັບບານຢູ່ທີ່ໝາຍເລກ 5 ທີ່ລົງໄປໃໝ່ ເບິ່ງຈັງຫວະນີ້ ເບິ່ງ ໂອ້ ເກືອບໄປເນາະ ສຳລັບດີທີ່ວ່າ ເອົາເບິ່ງຄືນຈັງຫວະນີ້ ຖືວ່າສັງຢາງລີອອກມາບັງທາງໄດ້ດີເນາະ ເຮັດໃຫ້ກີດາວອນນີ້ ແທງໃຫ້ກັບກີດາວອນ ກີດາວອນກັບສັງຢາງລີ ສັງຢາງລີອອກມາ ເຂົ້າມາໃຫ້ກັບໝາຍເລກ 77 ບໍ່ເຖິງເນາະ. ກຳມະການເປົ່າຫວີດ ຈົບ 90 ນາທີເນາະ ສຳລັບຄູ່ນີ້ກໍຖືວ່າກິນກັນບໍ່ລົງ ຍິງກັນບໍ່ເຂົ້າເນາະ ຖືວ່າແບ່ງກັນໄປຄົນລະໜຶ່ງແຕ້ມນີ້.